ເຂົ້າຫຍ້າງນ້ຳມັນແຍກຕ່າງເຮັດກິນແຕ່ຊຸມເຈົ້າແລ້ວເນາະ. ໂດຍ. ກໍງ່າຍຢູ່ເນາະ. ຢາກຫຍັງກໍເຮົາເຮັດກິນເອງ ທາງນັ້ນເພິ່ນກໍເຮັດກິນນຳເພິ່ນ ເພາະວ່າທາງນັ້ນກໍມີທາງລູກຊາຍສອງຄົນແຫຼະເນາະ. ໂດຍ. ໃຫຍ່ເບິດແລ້ວ ອັນເມຍມາຢູ່ເຮືອນໄດ້ນີ້ເນາະ. ໂດຍ. ໂອ້ ນ້ອງອຸ້ມນີ້ບຸນມີເດ້ນີ້ຊະ. ໂອ້ ເນາະ ເອົາເມຍມາຢູ່ເຮືອນນີ້ສະບາຍເດ້ລາວ ເບິ່ງພໍ່ແມ່ເລີຍ. ເຂົ້າລຳແນວກິນກໍເປັນຄືເກົ່າເນາະ. ໂດຍ. ເຈົ້າເຂົ້າລຳຢູ່ບໍ່? ເຂົ້າລຳຢູ່. ບໍ່ໄດ້ກິນນະວ່າໜໍ່ໄມ້? ວານນີ້ຂໍກິນໜໍ່ໄມ້ຫຼາຍ ບໍ່ມີຜູ້ກິນ ກິນໜໍ່ໄມ້ຫຼາຍ. ໂອ້ຍ ຮ້ອນແລ້ວຊະນີ້. ຂໍກິນໜໍ່ໄມ້ຫຼາຍ. ໂອ້ ມັນດີແລ້ວ ຢ່າບໍ່ພາກັນໂຈງໄປໂຮງໝໍ. ໜໍ່ໄມ້ນີ້. ເນາະ ເຫັນແຕ່ຫົວລໍຢູ່ນີ້ພີ່ນ້ອງເນາະ. ເອົາ ຖືວ່າຕັດພາບເປີດກ້ອງມາກ່ອນຈະເດີນທາງພີ່ນ້ອງເນາະ ແວະເຂົ້າມາຢ້ຽມມາຢາມ ມາອັບເດດເບິ່ງນຳກັນອີກເນາະ ສຳລັບເປັນອີກເຄສໜຶ່ງເນາະ ທີ່ຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງ FC ເຮົາຕິດຕາມ ເພິ່ນຊິເຂົ້າປີແລ້ວໄດ໋ນີ້ພີ່ນ້ອງເອີຍເນາະ. ສຳລັບເຄສຂອງທາງນ້ອງເອັດ ທາງຄອບຄົວເພິ່ນນີ້ແຫຼະພີ່ນ້ອງເນາະ. ມາຢ້ຽມມາຢາມທາງອັນນ່ານ້ອງອຸ້ມບຸນກ່ອນມື້ນີ້ກັບພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ຕາເວັນເນາະ ຕົກດິນແລ້ວພີ່ນ້ອງເອີຍ ຍັງຢູ່ບ້ານແກ້ງຈອງຢູ່ ຍັງບໍ່ທັນໄດ້ເດີນທາງເນາະ. ຮອດບ້ານກໍປະມານ 8 ໂມງເຄິ່ງ ຫຼືວ່າ 9 ໂມງຊະ ຕີເຜື່ອໄວ້ເນາະພີ່ນ້ອງເນາະ. ເອົາ ມາເບິ່ງນຳກັນເນາະ ທາງນ້ອງເອັດເປັນຈັ່ງໃດເນາະ ຢູ່ບ້ານເຮືອນຊານຢູ່ບໍ່ ຫຼືວ່າເຮັດຫຍັງຢູ່? ເນາະ ແຕ່ລະຄູ່ແຕ່ລະຄົນ ໜຶ້ງເຂົ້າໜຶ້ງນ້ຳ ຄົນຄຸລຸກຄຸຂົ້ວຢູ່ນີ້. ເປັນຈັ່ງໃດນີ້ເນາະ ພຸ້ນ ທາງແມ່ຕູ້ລາວເນາະ. ເອົາ ເຮັດຫຍັງດີເນາະ? ເອົາ ບຸກມາເບິ່ງຫ້ອງຄົວກ່ອນມື້ນີ້. ເອົາ ສະບາຍດີແມ່ເດີ. ໂດຍ ໂດຍ ເອົາ ຢູ່ດີມີແຮງ. ໃສ ອັນນີ້ຍັງນອນຢູ່ນີ້ຢູ່ບໍ່ ອັນນີ້ນະ? ໂດຍ ແມ່ນອນຢູ່ນີ້. ໂອ້ຍເນາະ ຊິເຂົ້າປີແລ້ວໄດ໋ຢູ່ນີ້ເນາະ. ເຈົ້ານອນຢູ່ນີ້ແຫຼະ ອັນຢູ່ເຮືອນພຸ້ນເລີຍ ສະໃຜນອນ? ຈິດກັບພໍ່. ເຈົ້ານັ້ນນອນຢູ່ຄົນດຽວບໍ່ຢູ່ນີ້ນະ? ນີ້ ແບ່ງກັນນອນ? ບໍ່ ນີ້ນອນ. ບໍ່ ອັນນີ້ນອນກັບລູກຊາຍຜູ້ນີ້ບໍ່? ໂດຍ ນີ້ພີ່ນ້ອງເອີຍ ສະບາຍດີລະ. ໂອ້ຍ ບໍ່ໄດ້ພໍ້ແຕ່ເຫິງເລີຍເນາະ. ອັນນີ້ເຮັດຫຍັງ? ອັນນີ້ແມ່ນໜຶ້ງເຂົ້າບໍ່? ໂດຍ. ໜຶ້ງເຂົ້າໜຶ້ງນ້ຳເນາະ ຂອງຄົວລາວຕໍ່ອອກໄປນີ້ເລີຍ. ໃສອັນພໍ່ລາວຢູ່ໃສຊັ້ນ? ຢູ່ເຮືອນບໍ່? ໂດຍ. ຄືບໍ່ຄ່ອຍເວົ້ານີ້ ເຈົ້າວ່າຜິດກັນບໍ່ຈັກອັນນີ້ບໍ່? ຜິດກັນບໍ່? ບໍ່ຖືກກັນບໍ່ນີ້? ຮ້າຍກັນບໍ່ຈັກດອກອັນນີ້. ໂອ້ຍ ຮຽບຮ້ອຍນີ້ບໍ່ນິດ? ພໍ່ກັບແມ່ຮ້າຍກັນບໍ່? ໂອ້ຍ ເອົາ ໂອ້ ເນາະ ຄຸລຸກຄຸຂົ້ວຢູ່ອັນນີ້. ເອົາ ຍ່າງມາເບິ່ງທາງນອກພີ້ກ່ອນ ກຳລັງໜຶ້ງເຂົ້າເນາະ. ຫຍັງເດ້ປານນີ້. ໂອ້ ເນາະ ເອົາ ສະບາຍດີພໍ່ເດີ. ເປັນຈັ່ງໃດຮ່າງກາຍນະ? ຍັງເຈັບກະເພາະຢູ່? ອ້າວ ຊາດແທ້ນີ້ເນາະ ຍັງເຈັບກະເພາະຢູ່. ມາເບິ່ງຜູ້ບ່າວນ້ອຍກ່ອນ ຍັງນອນຄ່ຳແທ້ນີ້. ເອົາ ນ້ອງແກັດເນາະ. ໂດຍລະ ນີ້ຄືນອນຄ່ຳແທ້ບັດນີ້ ຕອນເລິກນີ້ຊິນອນຈັກໂມງບັດນີ້? ປະມານ 10 ໂມງ. 10 ໂມງ. ໂດຍ. ເນາະ ຫາກະນອນບໍ່ນີ້ນະ? ໂດຍ. ໂອ້ ເນາະ ເຮັດກິນຫຍັງນີ້ລະ? ມີຫຍັງອັນໜຶ້ງເຂົ້າໜຶ້ງນ້ຳຢູ່ນີ້ບໍ່ນີ້ນະ? ໂດຍ. ໂອ້ ເອົ້າ ເພິ່ນບໍ່ໄດ້ເຮັດກິນນຳກັນນະບໍ່? ຢູ່ຮາກແລ້ວ. ຮະ? ຢູ່ຮາກແລ້ວ. ເຮັດກິນໃຜກິນມັນແລ້ວເນາະ. ໂດຍ. ໂດຍໆ ພຸ້ນມາໄດ້ທາງນັ້ນເນາະ. ອັນວ່າອັນ ເອົາ ຄືບໍ່ມາໜຶ້ງຢູ່ໃນພີ້ຊະ ບໍ່ໄດ້ບໍ່ເນາະ? ກໍຝົນຕົກກໍໜຶ້ງຢູ່ໃນ. ບໍ່ໄດ້ຈຸບໍ່ຢູ່ນີ້ນະ? ອໍ ຈຸໄດ້ຢູ່ເນາະ. ໂດຍ. ແຕ່ວ່າອັນ ຈຸໃສ່ຕາລ່າງໜ້າເຮືອນເດີນີ້ເນາະ. ເຮັດ ມາແຕ່ໃສນະ? ອັນໃດກໍ ມາແຕ່ໃສ? ສະບາຍດີ. ໂດຍ ເນາະ ຢູ່ດີມີແຮງ. ມາແຕ່ໃສກໍເຈົ້ານະ? ໄປສົ່ງເອື້ອຍ. ໄປສົ່ງເອື້ອຍ. ໂດຍ. ເອື້ອຍໃຜນະ? ເອື້ອຍເຮົາ. ນີ້ໄມກ່ອນ. ໄປສົ່ງຢູ່ໃສ ບ້ານໃດນະ? ບ້ານອາໄລໃຫຍ່. ບ້ານອາໄລໃຫຍ່. ໂດຍ. ລາວມາຫຍັງຫັ້ນນະ? ມາອັນນັ້ນ ມາຫຼິ້ນ. ມາຫຼິ້ນ. ໂດຍ. ນຶກວ່າມີແນວມາຕ້ອນມາຫຍັງນະ. ກິນບໍ່ເຂົ້າ? ພໍ່ບໍ່ກິນ ເຊຍບໍ່ກິນ. ຈີ່ໜັງ. ຈີ່ໜັງຫຍັງນະ? ໜັງງົວ. ໜັງງົວ. ໂດຍ. ວ້າຍ ໜັງງົວມາແຕ່ໃສນະ? ຊື້ເອົາ. ແມ່ເຈົ້າບໍ່ ອັນໂຕນີ້ນະ? ແມ່ພໍ່. ໂອ້ຍເນາະ ອັນຈຸໃສ່ນີ້ເດີເນາະ ມັນບໍ່ຄ່ອນຂຶ້ນໄປເທິງເຮືອນບໍ່ລະ? ຈັກບໍ່ຮູ້. ຮະ? ບໍ່ຮູ້ຄືກັນ. ອັນຢູ່ໃນຫ້ອງຄົວພຸ້ນນີ້ ບໍ່ໄດ້ຈຸຈັກເທື່ອບໍ່? ຈຸຢູ່. ຄັນຝົນຕົກກໍເຂົາຈຸຢູ່ພຸ້ນ. ອັນນີ້ເຮົາມາຈຸຢູ່ພີ້ນີ້ເນາະ. ໂດຍ. ໂອ້ ອັນໜຶ້ງເຂົ້າໜຶ້ງນ້ຳ ອັນໜຶ້ງຢູ່ນີ້ເນາະ. ໂດຍ. ໂອ້ ໂທ້ ໂອ້ ນີ້ ໂອ້ ນີ້ບໍ່ໜັງນະ. ໂດຍ. ໂອ້ຍ ມາທຸບນະຊະເນາະ ກ່ຽວຄັກບໍ່ຈັກອັນນີ້. ເອົາ ກໍບໍ່ໄດ້ມານານແລ້ວເນາະ ຄືກັນຢູ່. ໜຶ້ງເຂົ້າໜຶ້ງນ້ຳ ມັນແຍກຕ່າງເຮັດກິນແຕ່ຊຸມເຈົ້າແລ້ວເນາະ. ໂດຍ. ກໍງ່າຍຢູ່ເນາະ. ຢາກຫຍັງກໍເຮົາເຮັດກິນເອງ ທາງນັ້ນເພິ່ນກໍເຮັດກິນນຳເພິ່ນ ເພາະວ່າທາງນັ້ນກໍມີທາງລູກຊາຍສອງຄົນແຫຼະເນາະ. ໂດຍ. ໃຫຍ່ເບິດເລີຍ. ກໍຄິວແທ້ນີ້ບໍ່? ມັນບໍ່ໄດ້ແມ່ນໜັງເຂັມບໍ່ນີ້ນະ? ບໍ່ແມ່ນ. ໜັງແບບໜັງງົວເຮົາທຳມະດານີ້ບໍ່ລະ? ໂດຍ. ໂອ້ ພໍຈັ່ງວ່າຄິວອັນນີ້ເນາະ. ເອົາເບິ່ງ ມັນຢາກມືດແດ່ຈັກໜ່ອຍ. ຊ່ວງນີ້ເຮັດຫຍັງ? ຊ່ວງນີ້ເຮັດວຽກເຮັດງານຫຍັງຊ່ວງນີ້? ກຣີດຢາງ. ກຣີດຢາງ. ໂດຍ. ເປັນຈັ່ງໃດ ລາຍໄດ້ລາຍຈ່າຍເພີ່ມຂຶ້ນຢູ່ບໍ່? ຮະ? ລາຄາສູງຄືເກົ່າຢູ່ບໍ່? ໂດຍ. ໂລໜຶ່ງ 5000. ໂລລະ 5000. ໂດຍ. ໂລລະ 5000 ແຕ່ກ່ອນນີ້ເທົ່າໃດຊະ? 2500. ໂອ້ ສະແດງວ່າເພີ່ມໄດ້ນີ້ເນາະ. ໂດຍ. ໂອ້ ເອົາເນາະ ລາຄາຢາງເພີ່ມຂຶ້ນນີ້ກໍໄຄຢູ່ເນາະ. ໂດຍ. ມີກຳລັງໃຈເຮັດວຽກຢູ່ນີ້. ເຮັດນຳກັນບໍ່ກັບເມຍເຈົ້າກັບນ້ອງແກັດ? ໂດຍ. ໄປກຣີດຢາງຄືເກົ່າ. ໂດຍ. ດີແລ້ວ ດີແລ້ວເນາະ ຍັງເຮັດວຽກງານທີ່ເຮົາຖະໜັດ. ວ່າມັນໄໝ້ເດ້ນະ ຫາທຸບໄໝ້. ຍັງ. ຍັງບໍ່? ໂດຍ. ແວະມາຢ້ຽມຢາມ ເອົາ ຊຽງຊິກັບບ້ານແລ້ວ ຊິມາແຕ່ບ້ານດົງພຸ້ນນະ ຊິເມືອຫັ້ນນະ. ໂດຍ. ຊິອອກມື້ເລີຍກໍແວະເຂົ້າມາຢ້ຽມນຳ ບໍ່ໄດ້ເຂົ້າມາແຕ່ເຫິງເລີຍ. ເນາະ ເປັນຈັ່ງໃດຊະ ທາງອັນນີ້ໄດ້ຊະ ບໍ່ຊຽງບໍ່ໄດ້ເຂົ້າໄປເບິ່ງທາງແມ່ນ້ອງວິໄດ້ ເປັນຈັ່ງໃດ? ຈັກບໍ່ຮູ້ຄືກັນ. ລາວກໍຍັງຄືເກົ່າລາວຫັ້ນແຫຼະເນາະ. ໂດຍ. ຕ່າງຄົນຕ່າງເຮັດວຽກເຮັດງານເນາະ ກໍບໍ່ຕິແຫຼະເນາະ. ໂດຍ. ນອນແຫຼະເນາະ ນີ້ຍັງບໍ່ຕື່ນຢູ່. ເອີຍ ເຈົ້າບໍ່ໄດ້ເອົາແວ້ມາລ້ຽງບໍ່ຊັ້ນ? ບໍ່. ອັນນີ້ລະແວ້ໂຕດຽວນີ້ ແວ້ພໍ່ເຈົ້ານີ້ເນາະ. ໂດຍ. ໂອເຄ ອ່ະ ບໍ່ທຸບບໍ່ ອີກຈັກໜ້ອຍບໍ່? ໂດຍ. ຈັກໜ້ອຍ. ໜຶ້ງແລ້ວບໍ່ເຂົ້າອັນນີ້ນະ? ໜຶ້ງແລ້ວ. ໜຶ້ງຮຽບຮ້ອຍແລ້ວ. ໂດຍ. ເນາະ ແຕ່ວ່າບ້ານນີ້ເພິ່ນກໍປ່ຽນໄປຫຼາຍເຕີບເນາະ ເລີ່ມມາແຕ່ເຫິງເດ້ ປ່ຽນຫຼາຍມຸມຫຼາຍອັນນີ້. ເສຍເດືອນເທົ່າໃດຄ່າໄຟນີ້? ກໍຍັງບໍ່ທັນມາເກັບ. ຕັ້ງແຕ່ຕິດຕັ້ງມານີ້? ໂດຍ. ປ້າ ມັນຊິເຂົ້າປີແລ້ວ ຍັງບໍ່ທັນມາເກັບແມ່ນບໍ່ເນາະ? ໂດຍ ບໍ່ຮູ້ຄືກັນ ອາດເດືອນນີ້. ຫຶ? ຍັງບໍ່ໄດ້ເກັບເລີຍຊັ້ນບໍ່? ປ້າ ຄ່າໄຟນີ້ແຕ່ເຫິງນີ້ເດ້ນີ້. ໂອ້ 4-5 ເດືອນເດ້ 6 ເດືອນແລ້ວບໍ່ຈັກ ໃຊ້ຟຣີຢູ່ຈັກນີ້ບໍ່? ຈັກ ບໍ່ຮູ້ຄືກັນ. ແຕ່ວ່າເພິ່ນຍັງບໍ່ທັນໄດ້ມີບິນມາເກັບບໍ່? ໂດຍ. ວ່າມໍເຕີກໍຢູ່ຕົງເສົານີ້ແຫຼະນີ້ ແຕ່ວ່າຈ່າຍນະ ຄັນເດືອນເທົ່າໃດຄັນເສຍເນາະ ຍັງບໍ່ທັນໄດ້ເສຍຢູ່ເນາະ. ໂດຍ. ຊິເຂົ້າປີແລ້ວນີ້ເນາະ. ໂດຍ. ເດືອນໃດກໍທີ່ບໍ່ຊຽງພົບເຈົ້າ ນັ້ນ ຕືເຈົ້າຕອນແລກຢູ່ໃນກະຕູບ ຈຳໄດ້ບໍ່? ເດືອນ 11. ເດືອນ 11. ໂດຍ. ເດືອນນີ້ກໍ 9 ເນາະ. ໂດຍ. ອີກ 2 ເດືອນ ໂອ້ຍ ຊິເຂົ້າປີແລ້ວເດ້ນີ້ເນາະ ແປັບດຽວ ໃຫຍ່ແລ້ວພຸ້ນ. ໂທ້ ລະວັງແຕ່ຍຸງຫັ້ນແຫຼະນີ້ ບໍ່ມີຍຸງບໍ່? ຍຸງມາກັດ. ບໍ່ແມ່ນອັນທາງນີ້ໃຫຍ່ແລ້ວ ທາງນີ້ທ້ອງອີກວະ ເອົານ້ອງອີກຢູ່ບໍ່ນີ້ເຮັດ? ບໍ່. ຮະ? ບໍ່ເອົາ. ວ້າ ຕາມຜູ້ເມຍນຳໃດ ເທື່ອຢາກໄດ້ລູກສາວເຮັດແນວໃດເນາະ. ອັນນີ້ຄືອັນໄດ້ລູກຊາຍນີ້ ລາງເທື່ອນີ້ໄດ້ເມຍນີ້ ອັນເມຍມາຢູ່ເຮືອນໄດ້ນີ້ເນາະ. ໂດຍ. ໂອ້ ນ້ອງອຸ້ມນີ້ບຸນມີເດ້ນີ້ຊະ. ໂອ້ ເນາະ ເອົາເມຍມາຢູ່ເຮືອນເດ້ນີ້ ສະບາຍເດ້ລາວ ເບິ່ງພໍ່ແມ່ເລີຍ. ໄດ້ຫຍັງກິນຊະຫຼາຍຕອນແລງ ກິນເຂົ້າກິນນ້ຳ? ຮະ? ໄດ້ຫຍັງກິນເຂົ້າກິນນ້ຳ? ກິນໜັງ. ກິນໜັງຫັ້ນບໍ່? ໂດຍ. ຫາປູຫາປາເນາະ ບໍ່ໄດ້ຫາບໍ່ຊະຊ່ວງ? ບໍ່. ບໍ່ໄດ້ມີບໍ່? ໂດຍ ມີແຕ່ກຣີດຢາງ. ກຣີດຢາງ ເຮັດວຽກເຮັດງານຄືເກົ່າເນາະ. ໂດຍ. ກຣີດຢາງນີ້ຄືເຮັດຊຸມື້ເລີຍບໍ່ນີ້ນະ? ໄປເຮັດ. ໂດຍ. ໂອ້ ດີແລ້ວ ດີແລ້ວເນາະ ຊ່ອຍກັນ. ໄປ ບາດນີ້ເນາະ ພີ່ນ້ອງ ໄປຖາມອາການເບິ່ງທາງພໍ່ເຈົ້າກ່ອນ ເປັນຈັ່ງໃດ ຍັງເປັນຄືເກົ່າຢູ່ບໍ່? ໂດຍ. ອັນນັ້ນ ມື້ນັ້ນເຂົາເຈົ້າຫຍິບໃຫ້ຊື່ໆ. ດຽວເອົາຍ່າງມາພີ້ກໍໄດ້ ມາພີ້ກໍໄດ້. ເປັນຈັ່ງໃດພໍ່? ຮະ? ຮະ? ເຈັບກະເພາະ. ໂອ້ ເນາະ ເອົາ ນັ່ງນີ້ກໍໄດ້ລະ ນັ່ງນຳພໍ່ເຈົ້ານີ້ ນັ່ງໃກ້ກັນແດ່. ຄືວ່າໄປຫຍິບໃສ ເຈົ້າບອກ ເຈົ້າວ່າກີ້ນີ້? ອັນນັ້ນຫຍິບບ່ອນ ອັນນັ້ນ ບ່ອນເກົ່າ ບ່ອນເກົ່າ. ທ່ານໝໍຫຍິບໃຫ້. ຢູ່ໂຮງໝໍຄລີນິກນີ້ບໍ່? ໂດຍ. ໄປແຕ່ເຫິງແລ້ວບໍ່ນະ? ປະມານ 2 ເດືອນ. ຮະ? ເດືອນປາຍເລີຍ. ອາທິດປາຍ. ເດືອນປາຍເລີຍ. ຈະໄປຫຍິບເດືອນປາຍແລ້ວ? ໂດຍ. ໄປຂີ່ລົດຈັກໄປເອງນີ້ບໍ່? ໂດຍ. ແລ້ວອັນການໃຊ້ຈ່າຍເດ້ ສະ ທາງແພດເພິ່ນບໍ່ໄດ້ເອົາອີກບໍ່? ເອົາແຕ່ຄ່າຢາເນາະ. ເອົາແຕ່ຄ່າຢາ. ໂດຍ ຄ່າຢາ 600,000 ພໍ. ຫຼັງຈາກຫຍິບມາແລ້ວກໍເປັນຈັ່ງໃດ ກໍໂອເຄຢູ່ແລ້ວວ່າບໍ່? ໂດຍ. ບໍ່ໄດ້ເຈັບບໍ່? ບໍ່ໄດ້ເຈັບ ເຈັບເອົາເລືອດເທື່ອໜຶ່ງມື້ນອກເລືອດ. ແຕ່ນີ້ບໍ່ໄດ້ອອກເລີຍ ເພາະບໍ່ໄດ້ກິນຢາ ບໍ່ມີເງິນຊື້ຢາ ບໍ່ໄດ້ຕໍ່ຢາ. ສະແດງວ່າບໍ່ໄດ້ຕໍ່ຢາອັນນີ້ເນາະ. ໂດຍ ບໍ່ໄດ້ຕໍ່ຢາ. ປະມານເຄິ່ງເດືອນບໍ່ໄດ້ຕໍ່ຢາ. ເປັນກະເພາະ ກະເພາະຂຶ້ນແຕ່ວານ. ກະເພາະຂຶ້ນ. ແມ່ນ. ໂອ້ ອັນຕະລາຍເດ້ນີ້ ກະເພາະນີ້ ເວົ້າກະເພາະນີ້ກໍ ຄະລຳແນວກິນກໍເປັນຄືເກົ່າເນາະ. ໂດຍ. ເຈົ້າຄະລຳຢູ່ບໍ່? ຄະລຳຢູ່. ບໍ່ໄດ້ກິນນະວ່າໜໍ່ໄມ້. ວານນີ້ຂໍກິນໜໍ່ໄມ້ຫຼາຍ ບໍ່ມີຜູ້ກິນ ກິນໜໍ່ໄມ້ຫຼາຍ. ໂອ້ຍ ຟ້ອນແລ້ວຊະນີ້. ຂໍກິນໜໍ່ໄມ້ຫຼາຍ. ໂອ້ ມັນດີແລ້ວ ຢ່າບໍ່ພາກັນໂຈງໄປໂຮງໝໍ. ໜໍ່ໄມ້ນີ້ສຸດໃນບັນດາທີ່ກະເພາະເດ້ ຊິເວົ້າຕົງເລີຍ. ເຮັດຫຍັງກໍເມື່ອຍດຽວນີ້. ເມື່ອຍແລ້ວ ມັນກະເພາະເດ້. ມັນຂຶ້ນຫົວ ວິນຫົວ ເມື່ອຍເຮົາຍ່າງ. ແໜ້ນ ຫັນໃຈກໍແໜ້ນ ບໍ່ອອກ. ແລ້ວຢຸດກິນເດີໜໍ່ໄມ້ເດີ. ໂດຍ. ຮຽບຮ້ອຍເດ້ ບາດນີ້ບໍ່ມີຢາກິນຊ້ຳເນາະ. ໂດຍ. ອັນວ່າຄືແບບບໍ່ໄດ້ເປັນຫຍັງ ກິນໄດ້ຢູ່. ເຮົາເປັນກະເພາະຢູ່ແລ້ວ ມາກິນໜໍ່ໄມ້ນີ້ ໂວ້ຍ ຊ່ຳຢູ່ດອກ ຂ້າຕົວເອງໂລດແຫຼະເຈົ້າ. ເຈັບ. ຕີງໝົດແຖວເສັ້ນຄໍ ແຖວເອິກ ແຖວ ມັນ ໂອ້ ມັນແໜ້ນໄປເບິດຫັ້ນແຫຼະ. ໂດຍ. ແໜ້ນໄປເບິດແລ້ວ ຂຶ້ນກະໂຕ ປີສຳພັນແຫຼະ. ຕອນນີ້ກໍຍັງບໍ່ໄດ້ໄຄບໍ່? ໂດຍ ບໍ່ໄດ້ກິນເຂົ້າ ກິນໜ້ອຍໜຶ່ງເຂົ້າ ເຈັບມືໜຶ່ງໂຕຍ່າງ. ເຮົາບໍ່ໄດ້ ບັດບໍ່ມີຢາອັນກະເພາະຊ້ຳ ແຕ່ເກົ່າກໍຕິດໄວ້ໃນລົດຢູ່. ຖ້າເອົາເງິນຄິດຢາງກ່ອນ ຊື້ຢາ ຊິໄປຕໍ່ຢາກິນເນາະ. ໂດຍ. ອັນເງິນກຣີດຢາງນີ້ ເຂົາເຈົ້າໃຫ້ເປັນເດືອນຕໍ່ເດືອນບໍ່ ສາເອັດ? ບໍ່ ຄັນກຣີດຍາມໃດເກັບຍາມນັ້ນກໍເອົາເງິນເລີຍ. ເກັບແລ້ວເພິ່ນເອົາໃຫ້ເລີຍຊັ້ນບໍ່? ໂດຍ. ໂອ້ ຫານເອົາເນາະ ເອົາອີກຈັກໜ້ອຍຊະເນາະ ພໍໄດ້ເງິນໄປກຣີດຢາງນະ ໄປຕໍ່ຢາມາກິນ. ເພາະນີ້ຫຼາຍປີ ຫຼາຍປີແລ້ວເພາະ ເວລາມັນຂຶ້ນນະ ລະວັງຍາກເດ້ ເຮັດຫຍັງບໍ່ໄດ້ ເພາະນີ້ ເວລາມັນຂຶ້ນ ແມ່ນ ແລ້ວສອງມືມັນຈັ່ງ ມັນລົງອີກ ເວລາມັນຂຶ້ນແຮງ ຕີໝົດແຖວໄຊນີ້ມັນຕຶກ ຕຶກ ຕຶກ ຫາຍໃຈກໍຜືດ ເວລາມັນຂຶ້ນ ມັນລົງໄຄໆແນ່. ທາງອັນນີ້ເດ້ຊະ ເຈົ້າບໍ່ໄດ້ເປັນບໍ່? ບໍ່. ນ້ອງອຸ້ມບຸນນັ້ນເປັນ ຕອນນັ້ນໄປກວດ ເປັນກະເພາະລຳໄສ້. ກະເພາະລຳໄສ້. ໂດຍ. ກະເພາະບາດບໍ່? ກະເພາະລຳໄສ້ບາດບໍ່? ບາດຢູ່ ບາດໜ້ອຍດຽວລະ. ຕອນນັ້ນເອົາໃຫ້ນ້ອງອຸ້ມບຸນກິນຍອດໜໍ່ໄມ້. ໂອ້ຍ ລະວັງໄດ໋ເນາະ ບໍ່ລຳໄສ້ບາດນີ້ມັນຍາກ. ໄປກວດນັ້ນ ທ່ານໝໍວ່າເປັນກະເພາະລຳໄສ້. ດຽວນີ້ໄຄໆແນ່. ໃຫ້ແນ່ ມີແຕ່ເຮົາບໍ່ໃຫ້ກິນແນວຂອງທີ່ອັນນີ້ ເດັກນ້ອຍກໍປະຢັດເອົາກ່ອນ. ຍັງບໍ່ທັນໄດ້ພໍປີຊ້ຳເບາະ 7 8 9 ເດືອນໜຶ່ງ ທັນໄດ້ຍ່າງໄດ້ແລ້ວເນາະ. ໂດຍ. ແຕ່ວ່າລາວເລີ່ມແລ້ວບໍ່? ເລີ່ມຫັດແລ້ວບໍ່? ຍັງ ຂະໜາດນັ່ງກໍມີແຕ່ຢາກລົ້ມ. ເນາະ ບໍ່ໄດ້ໄຕ້ໄຟບໍ່ນີ້ ຄືນັ້ນແທ້? ໄຕ້ ເກາະມັນຄັນ. ກໍໄຟເນາະ ກໍຍັງຢູ່ນຳກັນເບິດເລີຍບໍ່? ເຈົ້ານັ້ນຍັງບໍ່ໄດ້ໄປເຮັດວຽກທາງອື່ນທາງໄກບໍ່ ຄອບຄົວ? ເຮັດແຕ່ກຣີດຢາງ. ດຽວກຣີດຢາງກໍມານອນຢູ່ເຮືອນນີ້ຄືເກົ່າເນາະ. ບໍ່ໄດ້ໄປເຮັດຕ່າງແຂວງຕ່າງຫຍັງບໍ່? ບໍ່. ອໍ ຍ້ອນວ່າເປັນໄວລຸ້ນ ຍັງວ່າໄປເຮັດວຽກເຮັດງານແບບ ກຳມະກອນຫຍັງ ໄປທາງແຂວງທາງຫຍັງບໍ່ໄດ້ໄປເນາະ. ມີເຮັດງານແລ້ວກໍມານອນຢູ່ເຮືອນຢູ່ຊານນີ້ເນາະ. ນະ ອັນໃດເນາະ ຈັ່ງໃດກໍລະມັດລະວັງຫັ້ນແຫຼະເນາະ ແນວຢູ່ແນວກິນແນວຢາກ ໜໍ່ໄມ້ນີ້ມັນສຳຄັນເດ້ ເລື່ອງກະເພາະນີ້ ມັນຈຸກແໜ້ນຂຶ້ນມານີ້ ຄັນບໍ່ມີຢາລົງກິນບໍ່ລົງນີ້ ມັນຮຽບຮ້ອຍໂລດໃດ ມັນແໜ້ນ ມັນຈ່ອງໄປເບິດໂລດໃດ. ແຂງໝົດຄໍນີ້ ເວລາມັນຂຶ້ນ. ແມ່ນ. ລະວັງຫັ້ນແຫຼະ. ບໍ່ມີແນວກິນພໍ ບໍ່ມີແນວກິນກໍບໍ່ຕິແລ້ວເນາະ ອັນນີ້ກໍເປັນຕ້ອງເລືອກກິນໜໍ່ໄມ້ເນາະ ຈົນເປັນກະເພາະ ກິນໜໍ່ໄມ້ຕະຫຼອດ ບໍ່ມີຫຍັງກິນເລີຍ ກິນໜໍ່ໄມ້ຫັ້ນແຫຼະ ຍາມນີ້ກິນໜໍ່ໄມ້ຕະຫຼອດ. ປູປາກໍບໍ່ມີບໍ່ໃນໜອງຫຍັງ ຫາກໍບໍ່ມີບໍ່? ມີ ມີກໍບໍ່ຫຼາຍນະ. ກິນປູກິນປາກິນຫອຍໄປຫັ້ນແຫຼະ. ຫຼາຍ. ເປັນຈັ່ງໃດເນາະ ເນາະ ນ້ອງອຸ້ມບຸນກໍນອນຢູ່ພີ່ນ້ອງເອີຍ ພຸ້ນ ບໍ່ທັນໄດ້ຕື່ນຢູ່ເນາະ ລະມັນຄ່ຳມືດແລ້ວ ບໍ່ຊຽງກໍຊິເດີນທາງກ່ອນບັດນີ້ເນາະ. ເບິ່ງ ບໍ່ໄດ້ມີແນວຝາກແນວຕ້ອນຊ້ຳ ມີແຕ່ຂະໜົມແຫຼະ ນ້ອງເອັດເອົາບໍ່? ໂດຍ. ເອົາໄວ້ກິນເນາະ. ໂດຍ. ເອົາ ມີແຕ່ວ່າໄດ້ພໍ່ເດີ ກັບກ່ອນເດີ ເອົາໃຫ້ຫາຍໄວໆເນາະ. ເຮັດຈັ່ງໃດພີ່ນ້ອງເອີຍ ສຸຂະພາບຮ່າງກາຍນີ້ເກີດຂຶ້ນກັບທຸກຄົນ ມັນເລືອກບໍ່ໄດ້ ແຕ່ເຮົານີ້ກໍຍັງເຈັບແອວຢູ່ນີ້ ຈັກຊິເປັນແນວໃດແລ້ວນີ້. ໄປເນາະ ມາພີ້ກໍໄດ້ ນ້ອງເອັດມາເອົາ ແປັບດຽວໄດ້ຄ່ຳມືດແລ້ວພີ່ນ້ອງ ຝົນກໍຊິຕົກ. ໂອ້ຍ ເອົາລະ ເອົາຂະໜົມມາ ເອົາໄວ້ ໂດຍ ເອົາແບ່ງກັນເດີ. ຂອບໃຈ. ເດີ ໄປ ດຽວແຈ້ງເດີນທາງກັບກ່ອນບັດນີ້ ຈັ່ງວ່າຈັ່ງຄຸຍນຳກັນ ຟ້າຝົນກໍມາແຫຼະ. ເອົາ ຢູ່ດີມີແຮງເນາະ ສະບາຍດີເນາະ. ໄປກ່ອນບັດນີ້ພີ່ນ້ອງເອີຍເນາະ ເດີນທາງກ່ອນ ຄ່ຳມືດຕື່ນຕາແລ້ວ. ດຽວພົບເຈີກັນຢູ່ບ້ານເດີພີ່ນ້ອງເດີ ບັດນີ້ເນາະ ເມືອຖາມໄຖ່ລູກສາວກ່ອນບັດນີ້ເນາະ ເປັນຈັ່ງໃດທາງນັ້ນກະ ຖາມເບິ່ງຕົ້ນເຫດປາຍສາເຫດກ່ອນ ເປັນຈັ່ງໃດເນາະ ຖືກໄວລຸ້ນຊາຍລຸມຕີຂຸມຕາຈົນລຳ ໂອ້ຍເນາະ. ເອົາ ຢູ່ດີມີແຮງ ບາຍບາຍເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ ສະບາຍດີ.